ພໍແລ້ວ ເຈົ້າພໍແລ້ວ. ເອົາ ທຸກຄົນ ຄລິບນີ້ກໍພາທຸກຄົນມາເບິ່ງເຈົ້າໜ້າທີ່ລາວເນາະ ໄລ່ຈັບກຸມຄົນຮ້າຍເມົາຢາເນາະ ອາລະວາດເມົາຢາຄຸ້ມຄັ່ງ ທີ່ໄປທຳຮ້າຍປະຊາຊົນ ເຮັດໃຫ້ປະຊາຊົນເສຍຊີວິດໜຶ່ງຄົນເນາະ. ເຫດນີ້ເກີດຢູ່ທີ່ບ້ານນາແຮນ ເມືອງບໍລິຄັນ ແຂວງບໍລິຄຳໄຊເນາະ. ເຮົາມາເບິ່ງເຫດການທີ່ເຈົ້າໜ້າທີ່ຕຳຫຼວດລາວເນາະ ທີ່ໄລ່ຈັບຄົນຮ້າຍເນາະ ບຸກຈັບຄົນຮ້າຍ. ເຮັດແລ້ວນະ ເຮັດແລ້ວນະ. ເຫັນໄໝ ເຫັນໄໝ ລະວັງ ລະວັງ ເຫັນໄໝ ອອກມາ ອອກມາ ອອກເດີ ອອກເດີ ກູເດີ ລີຄົນໜັກນີ້ ລະວັງຄົນ ລະວັງຄົນ ມັນຊິໄປຟັນຄົນນີ້ນະຮະ ຂານະ ເປັນຕາຍິງແທ້ ຍິງຂາ ຍິງຂາເອົາ. ບໍ່ຄິດເລີຍເບິ່ງ ບໍ່ເຮັດປານນີ້ ຍິງຂານະ. ເອົາ ສຸເຈົ້າເອົາມັນໄປ ປ່ອຍໄປນີ້ນະ ບັດນີ້ນະ ເອົາຕີຫົວ ເອີຍ ຫາໄປຂ້າຄົນ ຄົນແລ້ວ ສຸເຈົ້າຢ້ານໂລດ ໂອ້ ເປັນການໃດເອີຍ ເອົາໂຕມັນ ເອົາໂຕມັນ ໃນໂລກນີ້ນະ. ເອົາເລີຍ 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 ເອີ ຈັບພານະ ຈັບພານະ ເອົາພານກ່ອນ ເອົາພານກ່ອນ ໂອ້ຍ ເກັ່ງແທ້. ຈັ່ງໃດກໍຂໍສະແດງຄວາມເສຍໃຈທາງຄອບຄົວຂອງຜູ້ເສຍຊີວິດເນາະ ແລ້ວກໍຂໍຊື່ນຊົມທາງຕຳຫຼວດເນາະ ທີ່ສາມາດຈັບຄົນຮ້າຍໄດ້ຢ່າງປອດໄພ. ເອົາ ສຳລັບທຸກຄົນເບິ່ງຄລິບນີ້ກໍມີຄວາມຄິດເຫັນແນວໃດເນາະ ກ່ຽວກັບຕຳຫຼວດລາວເນາະ ເວລາອອກປະຕິບັດໜ້າທີ່ນະ ກໍຄືທຸກຄົນເຫັນນີ້ແຫຼະເນາະ ມີແຕ່ໄມ້ຄ້ອນນີ້ນະ ເຄື່ອງປ້ອງກັນຕົວຫຍັງກໍບໍ່ໄດ້ມີເນາະ ແມ່ນບໍ່? ແບບເຄື່ອງ ອຸປະກອນເນາະ ອອກໄປຈັບຄົນຮ້າຍນະ ມັນບໍ່ໄດ້ມີຫຍັງ ມີແຕ່ໄມ້ຄ້ອນນະ ຈົກສຽມ ແບບນີ້ນະ. ທຸກຄົນມີຄວາມຄິດເຫັນແນວໃດເນາະ ຢາກປະກອບສ່ວນຫັ້ນນະ. ສຳລັບຂ້ອຍກໍເນາະ ຢາກຂໍປະກອບສ່ວນໜ້ອຍໜຶ່ງ ກໍບໍ່ແມ່ນວ່າວິພາກວິຈານເນາະ ອັນນ່າ ກ່ຽວກັບຕຳຫຼວດ ຫຼືເຈົ້າໜ້າທີ່ຂອງລາວເນາະ ເວລາອອກຈັບກຸມຫັ້ນນະ ກໍຄືຢາກໃຫ້ມີເຄື່ອງມືເນາະ ທີ່ທັນສະໄໝແດ່ເນາະ ບໍ່ແມ່ນຊິເອົາໄມ້ເອົາຄ້ອນ ເອົາຈົກເອົາສຽມແບບນີ້ເນາະ ມັນອັນຕະລາຍຕໍ່ຕົນເອງ ບໍ່ແມ່ນຫຍັງດອກ ເພື່ອຄວາມປອດໄພຂອງຕົນເອງເນາະ ມັນບໍ່ມີແນວກັນເລີຍ ເຫັນບໍ່? ເຈົ້າໜ້າທີ່ຕຳຫຼວດລາວແຕ່ລະຄົນກໍມີແຕ່ຕົວເປົ່າໆກັບຄ້ອນກັບໄມ້ເນາະ ໄລ່ຕີແບບນີ້ນະ ແມ່ນບໍ່? ກໍຄືເຄື່ອງມືນະ ຢາກໃຫ້ມັນມີເນາະ ຫຼືວ່າມີຢູ່ ຫຼືວ່າເອົາມາບໍ່ທັນເນາະ ຫຼືວ່າແນວໃດເນາະ ອັນນີ້ກໍບໍ່ຮູ້ເນາະ ແຕ່ວ່າເວລາອອກປະຕິບັດໜ້າທີ່ ຢາກໃຫ້ມັນມີເຄື່ອງມືທີ່ປ້ອງກັນຕົວເອງແດ່ນະ ຄືວ່າຄົນຮ້າຍມີອາວຸດແນວອື່ນແດ່ເນາະ ບາງທີຄົນຮ້າຍສວນມາກໍຄື ຖືກຄົນຮ້າຍມີປືນມາເນຍ ແມ່ນບໍ່? ເວລາມັນສວນມາອາດຈະຍິງຖືກເຈົ້າໜ້າທີ່ເຮົາເນາະ ໄດ້ຮັບບາດເຈັບ ຫຼືວ່າເສຍຊີວິດ ອັນນີ້ກໍເປັນໄປໄດ້ເນາະ. ອັນນີ້ຄືເຫັນນີ້ແຫຼະພີ່ນ້ອງ ເວລາເຂົາຈັບກຸມແບບນີ້ເນາະ ຄົນຮ້າຍອາດຈະມີມີດມີຫຍັງເນາະ ຖ້າມັນແກວ່ງມີດອອກມາໄດ້ ອາດຈະຖືກຕຳຫຼວດ ຫຼືວ່າເຈົ້າໜ້າທີ່ລາວເນາະ ໄດ້ຮັບບາດເຈັບ ຫຼືວ່າອັນຕະລາຍເນາະ ເຮັດໃຫ້ເສຍເວລາ ກໍຄືທຸກຄົນເຫັນນີ້ແຫຼະ ຖ້າສົມມຸດວ່າຄົນຮ້າຍມັນໃຊ້ມີດທິ່ມອອກມາ ແມ່ນດຶກອອກມາ ຖືກຕຳຫຼວດນີ້ ແນວຕຳຫຼວດເຮົາກໍບໍ່ໄດ້ມີຫຍັງປ້ອງກັນເນາະ ມີແຕ່ໄມ້ເນາະ ແຕ່ໄມ້ກັບຄ້ອນເທົ່ານັ້ນ ມີຈົກມີສຽມນະ ມີປືນຢູ່ ແຕ່ວ່າ ເພາະວ່າຄົນຮ້າຍມັນກໍບໍ່ໄດ້ມີປືນເດ້ ຄັນວ່າຄົນຮ້າຍມີປືນເນາະນີ້ ກໍຖືວ່າສາມາດຍິງຕອບໂຕ້ໄດ້ເນາະ ປ້ອງກັນຕົວໄດ້. ອັນນີ້ຄົນຮ້າຍມີມີດນີ້ເນາະ ເວລາເກີດແບບນີ້ນະ ຢາກໃຫ້ ອັນນ່າ ໜ່ວຍງານເຈົ້າໜ້າທີ່ເຮົາເນາະ ມີເຄື່ອງມື ຄືປະເທດເພື່ອນບ້ານ ເຫັນບໍ່ ປະເທດໄທນະ ເຂົາອາດຈະມີເຄື່ອງມືເນາະ ໄມ້ແງ່ມ ຫຼືວ່າຫຍັງເນາະ ຍູ້ໄວ້ນະ ແມ່ນບໍ່? ຍູ້ໃຫ້ຄົນຮ້າຍນະ ບໍ່ໃຫ້ມັນອອກອາວຸດໄດ້ເນາະ ສາມາດຍູ້ກັນໄວ້ ກໍມີເຄື່ອງກັນເດ້ ແມ່ນບໍ່? ເຈົ້າໜ້າທີ່ຕຳຫຼວດລາວຕ້ອງມີເຄື່ອງກັນເນາະ ກໍຢາກໃຫ້ແຕ່ລະໜ່ວຍງານເນາະ ຫຼືວ່າພາກລັດຫຍັງເນາະ ຊ່ວຍສະໜັບສະໜູນກ່ຽວກັບເຄື່ອງມືການອອກປະຕິບັດໜ້າທີ່ເນາະ. ກໍບໍ່ແມ່ນວ່າ ວິພາກວິຈານເນາະ ອັນນີ້ກໍເນາະ ກໍຢາກໃຫ້ມີຄວາມປອດໄພທາງເຈົ້າໜ້າທີ່ຕຳຫຼວດລາວເນາະ ເອົາປະຕິບັດໜ້າທີ່ຫັ້ນນະ ເພາະວ່າມັນບໍ່ມີແນວກັນແນວນີ້ນະເນາະ ກະອັນຕະລາຍເດ້ພີ່ນ້ອງເອີຍ. ກະມີຄວາມຄິດເຫັນຢູ່ສ່ຳນີ້ລະພີ່ນ້ອງເອີຍ. ທຸກຄົນມີຄວາມຄິດຄວາມເຫັນແນວໃດກໍສາມາດສະແດງຢູ່ໃຕ້ຄອມເມັນກໍໄດ້ເນາະ.